ປັບ. ຄ່ອຍເດີນ້ອງເດີ. ຍ່າງໄປບໍ່ນ້ອງ? ໂດຍ. ຖ້າວ່າອ້າຍພາຂີ່ລົດຈັກໄປນີ້ ເອົາໄປຈອດໃສໄວ້ໄດ້? ຈັກແຫຼະ ຢ້ານເຮົາໄປຕັດໄມ້ຫຍັງນີ້ ຢ້ານລົດເສຍ. ຍ່າງໄປດີກວ່າເນາະ. ກາບທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບຂອງເພິ່ນຫຼາຍໆຄືເກົ່າເນາະ. ມື້ນີ້ກໍຍັງບໍ່ໄດ້ຫ່າງຫາຍໄປໃສເນາະ ແລ່ນວົນໄປວົນມານີ້ແຫຼະພີ່ນ້ອງເນາະ. ມື້ນີ້ຍັງບໍ່ໄດ້ເຂົ້າໄປຫານ້ອງຊາຍຢູ່ ມື້ນີ້ຊິເຂົ້າມາຫາທາງນ້ອງອາຈຽງວ່າຊັ້ນຊະເນາະ. ຊິມາເບິ່ງວ່າເພິ່ນໄດ້ເອົາໄມ້ຕອກຂອກຕາມມາແຕ່ໃສເນາະ. ໄດ້ມາໜ້ອຍໄດ້ມາຫຼາຍພີ່ນ້ອງເນາະ. ນ້ອງເພິ່ນຊິມາເຮັດປູກສ້າງກະຕ໊ອບຢູ່ກັບລູກ ແລະ ເມຍຂອງເພິ່ນພີ່ນ້ອງເນາະ. ເອົ້າ ນັ່ງເວົ້າຈັກໜ້ອຍກ່ອນພີ່ນ້ອງເນາະ. ເມື່ອຍພີ່ນ້ອງເນາະ ເມື່ອກີ້ນີ້ກະໃນລະຫວ່າງລໍຖ້າທີມງານເຮົາກະໄດ້ໄປອອກກຳລັງກາຍໜ້ອຍໜຶ່ງເນາະ. ໜາວໆ ຊິອອກກຳລັງກາຍ ຫຼິ້ນຕະກ້ອນຳນ້ອງໆເພິ່ນເນາະ. ເຕະສອງບາດສາມບາດ ບໍ່ໄຫວແຫຼະເນາະ ຮ່າງກາຍບໍ່ໄດ້ອອກກຳລັງກາຍດົນມັນກະເມື່ອຍ ເຊົາວອກໆເຂົາ. ເອົ້າເນາະ ຈັກໜ້ອຍລໍຖ້າທາງບ່າວບຸນວັດປ່າເພິ່ນຈັກໜ້ອຍພີ່ນ້ອງເນາະ. ທາງບ່າວບຸນຊິພາເຂົ້າໄປເບິ່ງໄປຊົມເນາະ ຜົນງານການສ້າງຂອງນ້ອງ ເພິ່ນຊື່ໃດກໍລືມໄປເດເນາະ. ຜົວນ້ອງ ນ້ອງຫ້າງວ່າຊັ້ນຊະເນາະ ນ້ອງອາຈຽງເນາະ ບ່າວອາຈຽງວ່າຊັ້ນຊະເນາະ. ເພິ່ນກໍອາຍຸ 18 ປີເດີພີ່ນ້ອງເດີເນາະ. ເປັນຄົນບໍ່ຄ່ອຍປາກປານໃດເນາະ ນິ້ມໆວ່າຊັ້ນຊະເນາະ ລາມເບິ່ງໃດກໍໄດ້. ເອົ້າ ຖ້າທາງບ່າວບຸນວັດປ່າເພິ່ນຈັກໜ້ອຍກ່ອນພີ່ນ້ອງເນາະ. ໄປພີ່ນ້ອງເນາະ ຄ່ອຍ ຮັບ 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 ເອົານົມໃຫ້ເພິ່ນກິນ ເພິ່ນໄຫ້. ບໍ່ ຖ້າເພິ່ນຫຼັບແລ້ວກໍບໍ່ຕ້ອງສັ່ນເພິ່ນກໍໄດ້ເດີນ້ອງເດີເນາະ. ສະບາຍດີເຈົ້າ ໂດຍ ນ້ອງຫຼ້າ ໂອ້ຍ ໃຫ້ລູກກິນນົມກ່ອນລະ ອຶບ ຖ້າວ່າເພິ່ນງຽບແລ້ວກໍບໍ່ຕ້ອງສັ່ນເພິ່ນແຮງກໍໄດ້ ຄ່ອຍໆຕົບຫຼັງເອົາ. ສັ່ນແຮງນີ້ມັນກໍບໍ່ດີປານໃດເນາະ. ບໍ່ຕ້ອງຍ້ອນກໍໄດ້ລະ ຄ່ອຍໆລູບຫຼັງເອົາລູກ ເພິ່ນ ຄ່ອຍໆລູບຫຼັງເອົາລູກ ບໍ່ຕ້ອງສັ່ນແຮງເນາະ. ຄັນວ່າເພິ່ນນິ້ງແລ້ວກໍຄ່ອຍລູບຫຼັງເອົາເນາະ ຢ່າແກວ່ງແຮງ ມັນຊິແບບກະທົບກະເທືອນເດັກນ້ອຍເນາະ ເພິ່ນຍັງນ້ອຍຢູ່ວ່າຊັ້ນຊະ. ເປັນໄຂ້ໜ້ອຍເນາະ. ທາງບ່າວຊຽງຊື້ຢາມາໃຫ້ແລ້ວບໍ່ນ້ອງ? ໂດຍ. ເກີບເດ້ຊັ້ນ? ຄືວ່າທາງລຸງເຮີມເພິ່ນຊື້ເຂົ້າມາໃຫຍ່ໂພດບໍ່? ເນາະ ລູກເພິ່ນໄຫ້ພີ່ນ້ອງເນາະ. ເອົາ ພຸ້ນທາງຜົວເພິ່ນພີ່ນ້ອງເນາະ ກຳລັງສ້າງບ່ອນພັກບ່ອນເຊົາເນາະ. ຮຶບ ເອົາໄຫ້ໄປເລີຍ. ບໍ່ມີເປໃຫ້ເພິ່ນນອນບໍ່ເນາະ? ເນາະ ເດັກນ້ອຍໄຂ້ພີ່ນ້ອງເນາະ. ສົງສານເນາະ. ເອົາ ທາງລຸງເຮີມຊື້ເກີບມາໃຫ້ກໍໃຫຍ່ຊ້ຳ ດຽວໃຫ້ເພິ່ນປ່ຽນມາໃຫ້ໃໝ່ເນາະ. ຄ່ອຍໆເອົາເນາະ. ໃຫ້ເພິ່ນນອນຈັ່ງຊີ້ລະ ຫຼັງເພິ່ນຈຶ່ງບໍ່ໄດ້ຄ່ອມ ບໍ່ໄດ້ກ່ອມເນາະ ຫຼັງເພິ່ນຈຶ່ງບໍ່ງໍ ບັດເພິ່ນໃຫຍ່ມາ. ເອົາ ຄ່ອຍໆເປັນຄ່ອຍໆໄປເດີນ້ອງເດີເນາະ. ເອົາ ທາງອ້າຍຊິໄປເບິ່ງທາງຜົວເຈົ້າ ອັນ ເຮັດບ້ານກ່ອນເນາະ. ເອົາ ຮຶບ ໃຫ້ໄດ້ລູກຫຼານກໍໄດ້ ເອົາ ຮຶບ ລູກຊາຍຊ້ຳພີ່ນ້ອງເນາະ. ທາງນ້ອງເພິ່ນກໍຟັງລາວບໍ່ຢາກເຂົ້າໃຈປານໃດເນາະ. ໄມ້ເພິ່ນກໍງາມຊ້ຳພີ່ນ້ອງເນາະ. ຈັກໄມ້ອີ່ຫຍັງເພິ່ນເອີ້ນ ປາໂຕ ແຕ່ວ່າບ້ານເຮົານີ້ບໍ່ອຶດແຕ່ແນວເຮັດເດ້ພີ່ນ້ອງເນາະ. ເຖິງວ່າບ້ານເຮົາມັນຈັ່ງບໍ່ມີ. ນ້ອຍ ພີ່ນ້ອງເນາະ ເຂົ້າໄປເບິ່ງນ້ອງເພິ່ນນຳກັນເນາະ ເພິ່ນເລີ່ມຮອດໃສລະ. ໄປ ທາງບ່າວບຸນບ້ານປ່າເນາະ ເບິ່ງ ເຂົ້າມາເບິ່ງກັນທາງນ້ອງເພິ່ນ ຮຶບ ເຮັດສ້າງບ້ານກ່ອນພີ່ນ້ອງເນາະ. ຖືວ່າມີຝີມືເລີຍເພິ່ນກໍໄດ້ເນາະ ສ້າງກະຕ໊ອບນ້ອຍ. ເອົາໆ ເນາະ. ສະບາຍດີ ສະບາຍດີນ້ອງຊາຍ. ໂອ້ຍເນາະ ລຸ້ນລາວຄາວດຽວກັບນ້ອງສອນ. ຂໍຕິດອາຕຶມໜ້ອຍຈັກບາດນະ. ເອົາ ເປັນຕາ ເປັນຕາ ເຮີ້ຍ ໂອ້ຍ ຕົກຊ້ຳ ບໍ່ເປັນຫຍັງ ສີທົນໄດ້. ເນາະ ຫຼໍ່ເລີຍລາວກໍໄດ້ເນາະ. ຕັດຜົມອີກຈັກໜ່ອຍນີ້ເທ່ບັກຢ່າງຄັກເນາະ. ໂດຍ. ຕັດບໍ່ຜົມ? ຍັງບໍ່ຮອດມື້ຕັດ. ຍັງບໍ່ຮອດມື້ຕັດ. ໂດຍ. ຫຼືວ່າມັກໄວ້ແນວນີ້? ຍັງຄາວຽກ. ອໍ ຍັງຄາວຽກບໍ່? ມີຊ່າງປະຈຳໂຕ ທາງອ້າຍຊິນຳສະເໜີໃຫ້ ເອົາບໍ່? ເອົາບໍ່? ຕັດຟຣີ. ເອົາ. ຈັກໜ່ອຍທາງອັນລຸງຈັນ ໂດຍ ເຂົ້າມາເນາະ ໃຫ້ເພິ່ນຕັດໃຫ້. ໂດຍ. ແນ່ນອນເພິ່ນຕ້ອງຖາມເຈົ້າຢູ່ແລ້ວ. ເຈົ້າບໍ່ເພີ່ມຖາມລາວເດີ. ໂດຍ. ລາວເຂົ້າມາລາວເຫັນຜົມເຈົ້າຍາວ ລາວຊິເວົ້າໂລດດອກ ໂອ້ຍ ຜົມນີ້ບໍ່ຢາກຕັດບໍ່ນ້ອງໂລດ ຖ້າເບິ່ງເດີ. ຖ້າຟັງເບິ່ງພີ່ນ້ອງເອີຍເນາະ. ທາງລຸງຈັນເພິ່ນຊິມາແນວນີ້ເນາະ. ເພາະວ່າເພິ່ນກໍມີຝີໄມ້ລາຍມືແດ່ໜ້ອຍໜຶ່ງເນາະ ກໍບໍ່ໜ້ອຍແຫຼະ ກາງໆເນາະ. ໄປຝຶກອີກຈັກໜ່ອຍນີ້ກໍເປີດຮ້ານຕັດຜົມໄດ້ເລີຍວ່າຊັ້ນຊະເນາະ. ເນາະ ມື້ເຊົ້ານີ້ໄປເອົາໄມ້ມາບໍ່ນ້ອງ? ໂດຍ. ໄປເອົາຢູ່ໃສ? ຢູ່ພູ. ທາງໃດ ທາງໃດ? ທາງ ເອີ ໂດຍ. ຍ່າງໄປບໍ່? ໄປຍ່າງເອົາ. ເມືອຢືມລົດອ້າຍ. ແກ່ໄມ້ ແລ້ວໄປສົ່ງອ້າຍ ລົດອ້າຍຄືນ ແລ້ວກໍຍ່າງມາ ແລ້ວກໍຍ່າງອີກ. ໄກບໍ່ຍ່າງໄປນີ້ເນາະ? ໄກ. ເຈົ້າຄືບໍ່ເອີ້ນບອກອ້າຍ ອ້າຍຊິໄປສົ່ງ. ນ້ອງອ້າຍວ່າຊິນຳໄປຢູ່ ຫາກຢ້ານບໍ່ພໍ້. ເຂົ້າໄປໃນບ່ອນສວນມັນໃນນີ້ນີ້. ໂດຍ. ຂຶ້ນນີ້ນີ້ບໍ່? ບ່ອນເພິ່ນໄປເອົານ້ຳກິນນີ້ບໍ່ນ້ອງ? ໂດຍ. ບ້ານ ເຮືອນອ້າຍເຈົ້າຢູ່ພຸ້ນບໍ່ ຫຼືວ່າແນວໃດ? ບໍ່ ອ້າຍຂ້ອຍແບບທາງສວນ. ອໍ ອ້າຍເຈົ້າເຮັດສວນຢູ່ຫັ້ນພໍດີ. ທາງສວນ ແລ້ວກໍເສຍຫຍ້າທາງ. ທາງສວນເສຍຫຍ້າທາງ ເພື່ອຊິເຂົ້າໄປໄຮ່ໃຫ້ມັນສະດວກສະບາຍເນາະ. ໂດຍ. ເອົາ ຕອນນີ້ນ້ອງຊິເຮັດຫຍັງ? ຊິ ລອງໂຊຝີໄມ້ລາຍມືໃຫ້ທາງປ້າລຸງເພິ່ນເບິ່ງດູເນາະ. ດຽວອ້າຍຊິຂໍອະນຸຍາດຈັບພາບໃຫ້ເບິ່ງກ່ອນພີ່ນ້ອງເນາະ. ເຮັດໄປລົມໄປນຳກໍໄດ້ນ້ອງເອີຍເນາະ ບໍ່ຕ້ອງຄຽດ ບໍ່ຕ້ອງເກັງ ເຮັດຕາມທີ່ເຈົ້າເຄີຍເຮັດເລີຍ. ເຄີຍເຮັດມາຈັກຫຼັງແລ້ວນ້ອງຊາຍ? ຫຼັງໜຶ່ງ. ຫຼັງແລກບໍ່ນີ້? ໂດຍ. ເຮັດຜູ້ດຽວເລີຍບໍ່ນີ້ ຫຼືວ່າມີໃຜມາຊ່ອຍ? ເຮັດຜູ້ດຽວ ບາງເທື່ອກໍເມຍມາຊ່ອຍ. ຂຸດຊອກຂຸດເສົານີ້ກໍເຮັດເອງເບິດເລີຍ? ໂດຍ. ຂຸດເສົາຖືກແດ່ບໍ່ຖືກແດ່. ອ້າວ ໄດ້ຈະວ່າຖືກແດ່ບໍ່ຖືກແດ່. ອໍ ມັນ ນີ້ພີ່ນ້ອງເນາະ ໜຶ່ງຮູ ສອງຮູ ສາມ ສີ່ ຫ້າ ຫົກ ເຈັດ ແປດຮູ ເກົ້າຮູພໍດີເນາະ. ໄມ້ທາງບ້ານນ້ອງເພິ່ນນີ້ ໄມ້ນີ້ຫາຍາກບໍ່ນ້ອງ? ໄມ້ຫຍັງເພິ່ນເອີ້ນອັນນີ້? ເອີ້ນເປັນພາສາລາວນີ້ເອີ້ນບໍ່ຖືກເນາະ. ໂດຍ. ຖ້າເອີ້ນເປັນພາສາເຈົ້າເດຊະເນາະ? ໄມ້ນີ້ບໍ່? ນີ້ໆ ໄມ້ແບບນີ້ນີ້ ໄມ້ລະເງງ ໄມ້ລະເງງ ໄມ້ລະເງງ. ໂດຍ. ຈັກໄມ້ຫຍັງພີ່ນ້ອງເນາະ ທາງບ້ານເຮົານີ້ ທາງວ່າເພິ່ນກໍບໍ່ຄ່ອຍຮູ້ຊະນິດໄມ້ປານໃດເນາະ. ອັນນີ້ເພິ່ນຊິເອີ້ນ ເພິ່ນເອີ້ນເຮັດຫຍັງ? ແຜ່ນພາກບໍ່? ແປ້ນພາກ. ໂດຍ. ບ້ານເຈົ້າເອີ້ນແນວໃດເນາະ? ຕະປາງ. ຕະປາງ. ໂດຍ. ເນາະ ສຽງນ້ອງເພິ່ນຈະຄ່ອຍແດ່ ເວົ້າດັງໆໄດ້ບໍ່? ໄມອ້າຍບໍ່ຢາກດີປານໃດ. ໂດຍ. ດັງຂຶ້ນອີກ. ໂດຍ. ໂອເຄ ເວົ້າປະມານນີ້ເດີນ້ອງ. ໂດຍ. ບໍ່ຕ້ອງຄຽດເນາະ ບໍ່ຕ້ອງຊີຣຽສຢູ່ກັບອ້າຍນີ້ເນາະ ອ້າຍຊິພາເຈົ້າຍິ້ມເນາະ. ຄ່ອນຂ້າງພຸ້ນແລ້ວ ຢາກເສຍເສັ້ນໄປຫຼາຍເຕີບ. ໂດຍ. ເວົ້ານົວຫົວມ່ວນເດີນ້ອງ ເດີນ້ອງເດີ. ໂດຍ. ເນາະ ຂໍໂທດຂໍອະໄພປ້າລຸງເອີຍເນາະ ວາຈາໃດບໍ່ສຸພາບ ທາງວ່າເພິ່ນກໍໄດ້ເນາະ ເວົ້າກໍບໍ່ຢາກໃຫ້ນ້ອງເພິ່ນຄຽດນີ້ແຫຼະ ເມື່ອຍໆ ແຮ່ງຊິຄຽດເຂົ້າຊ້ຳ. ເອົາ ອັນນີ້ໄມ້ທີ່ເພິ່ນເຮັດຝາກະຈາດຫັ້ນແຫຼະ ແມ່ນບໍ່ນ້ອງ? ໂດຍ. ບ້ານເຮົາເອີ້ນກໍເວົ້າບໍ່ຢາກສຸພາບແດ່ພີ່ນ້ອງເນາະ ຝາໄມ້ເຮ້ຍວ່າຊັ້ນຊະເນາະ. ໂດຍ. ຝາໄມ້ເຮ້ຍແບບນີ້ເດ້ພີ່ນ້ອງນີ້ ນີ້ແບບນີ້ແຫຼະນີ້ ເບິ່ງ ຊິຊູມໃຫ້ເບິ່ງພີ່ນ້ອງເນາະ. ເຫັນຢູ່ບໍ່ເນາະ? ນີ້ລະເນາະ. ເອົາ ອັນນີ້ກໍເພິ່ນຊິເຮັດຈັ່ງຊີ້ ວິທີເຮັດເນາະ. ທາງບ້ານອ້າຍບໍ່ໄດ້ຄ່ອຍມີເດ້ນ້ອງ ໄມ້ອັນນີ້ ໄມ້ແບບນີ້ນີ້ບໍ່ຄ່ອຍມີ ມີແຕ່ເປັນໄມ້ໄຜ່ບ້ານທຳມະດານີ້ຊັ້ນລະ. ໄມ້ແບບນີ້ນີ້ ອັນນີ້ບໍ່ ໄມ້ທີ່ຈະເອົາມາເຮັດນີ້? ມັນຕ່າງກັນ. ອໍ ຕ່າງເນາະ. ໄມ້ອັນນີ້ນີ້ ທາງບ້ານບ່າວເຜິ້ງມີຢູ່ ໄມ້ທີ່ບໍ່ມີໜາມ ຈັກເພິ່ນເອີ້ນໄມ້ຫຍັງອັນນີ້ ຈັກໄມ້ໄຜ່ຫຍັງ ບໍ່ຮູ້ຄືກັນ ບ່າວເຜິ້ງກໍໄດ້ເນາະ. ອັນນີ້ກໍອີກຊະນິດໜຶ່ງ ອັນນີ້ກໍທີ່ບ່າວເຜິ້ງໄປຕົກເບັດກັບນ້ອງຊອນ ອັນນີ້ຮະ ໄມ້ຫຍັງນ້ອງເຂົາເອີ້ນອັນນີ້? ໄມ້ໄລ່. ອໍ ໄມ້ໄລ່ ແບບນີ້ບໍ່? ຕົວນັ້ນໄມ້ເຂົາລຳ. ໄມ້ເຂົາລຳ. ໂດຍ. ໄມ້ໄຜ່ເຂົາລຳ ພີ່ນ້ອງເນາະ. ເຂົາຫຼືຂາວນ້ອງ? ເຂົາ. ເຂົາ. ເຂົາເຮັດເຂົາລາມ. ອໍ ໄມ້ໄຜ່ເຂົາລຳ ເຂົາລຳຫຼືເຂົາລາມ? ເຂົາລາມ. ອໍ ເຂົາລາມ ຂໍໂທດຂໍອະໄພພີ່ນ້ອງນຳ ບ່າວເຜິ້ງກໍຟັງບໍ່ຄ່ອຍຊັດປານໃດເນາະ. ອ້າວ ຫຼືວ່າບ່າວເຜິ້ງປະສາດເລີ່ມພ້ຽນແລ້ວໜ້ອຍໜຶ່ງ ຂໍໂທດຂໍອະໄພພີ່ນ້ອງເນາະ. ໄມ້ທີ່ເພິ່ນເຮັດບັ້ງເຂົ້າຫຼາມວ່າຊັ້ນຊະ. ໂອ້ ໄມ້ອັນນີ້ພີ່ນ້ອງເນາະ ນີ້ໄມ້ທີ່ເພິ່ນເຮັດຝາກະຈາດ ຫຼືວ່າຝາໄມ້ເຮ້ຍ. ອັນນີ້ໄມ້ໄລ່ເນາະ. ໂອ້ ອັນນີ້ໄວ້ເຮັດສຳລັບແບບວ່າ ເຮັດຄືຄາງເນາະ ປະມານນີ້ພີ່ນ້ອງເນາະ. ເບິ່ງ ບ່າວເຜິ້ງຊິຈັບນຳເນາະ ຂາຕັ້ງກ້ອງຂ້ອຍກໍຈັກຢູ່ໃສ ຊິຊ່ອຍນ້ອງເພິ່ນເຮັດ ຈັ່ງຊີ້ເນາະນ້ອງເນາະ. ຫຼືວ່າເພິ່ນຊິເຮັດແບບວ່າ ໄປເຮັດໄມ້ແປໆ ແລ້ວກໍກາດໄປຈັ່ງຊີ້ເລີຍບໍ່? ອັນນີ້ບໍ່ຕ້ອງໃຊ້ແມ່ນບໍ່? ຕົວນີ້ໃສ່ແບບນີ້ແລ້ວກໍແລ້ວ. ອໍ ໃສ່ແບບນີ້ແລ້ວກໍແລ້ວ ແລ້ວກໍກາດຈັ່ງຊີ້ເລີຍເນາະ. ເອົ້າ ໃຫ້ນ້ອງເພິ່ນເຮັດຕໍ່ອີກໜ້ອຍເນາະ ຢາກເບິ່ງວິທີການເຮັດຄືກັນເນາະ. ອາຍຸ 18 ປີ ຖືວ່າມີຄວາມຮູ້ໃນດ້ານການປູກສ້າງຢູ່ເນາະ ເພາະວ່າທາງບ້ານເພິ່ນນີ້ສ່ວນຫຼາຍພີ່ນ້ອງເນາະ ຖ້າວ່າບໍ່ມີບ່ອນຢູ່ບ່ອນເຊົາ ຖ້າວ່າເພິ່ນໄປປ່າໄປດົງ ແລ້ວເພິ່ນຊິເຮັດກະຕ໊ອບຈັ່ງຊີ້ ຢູ່ກາງປ່າກາງເຂົາເນາະ ແລ້ວກໍອາໄສຢູ່ແບບນັ້ນແຫຼະເນາະ. ແໜ້ນໜາດີຢູ່ເນາະ. ຕະປອກຕະປູນີ້ໄປຊື້ບໍ່ນ້ອງ? ໂດຍ ຊື້ເອົາ. ເງິນຄຳເດ້ຊັ້ນ ພໍມີຢູ່ບໍ່? ເງິນບ່າວຊຽງໃຫ້ມື້ນັ້ນ ຊື້ 50 ພັນ. ໂດຍ ເພິ່ນເອົາເງິນໃຫ້ແລ້ວກໍພໍໄດ້ຊື້ຕະປູເນາະ. ໂດຍ ເຫຼືອຢູ່ເງິນທີ່ບ່າວຊຽງໃຫ້. ໂດຍເນາະ ນ້ອງເພິ່ນກໍປະຢັດຢູ່ພີ່ນ້ອງເນາະ ໃຊ້ໃນສິ່ງທີ່ຈຳເປັນ ເພາະວ່າບ່ອນຢູ່ບ່ອນເຊົາກໍຍັງບໍ່ທັນແລ້ວ. ບັດຝາກະຈາດເດ້ຊະນ້ອງ ຝາກະຈາດທີ່ຊິແອ້ມນີ້ມີແລ້ວ ຝາໄມ້ເຮ້ຍນີ້ມີແລ້ວບໍ່? ຝາຕົວນີ້ບໍ່? ແມ່ນນະ ຝາແບບນັ້ນມີແລ້ວບໍ່? ຍັງ ຍັງບໍ່ມີ. ໂດຍ ແລ້ວກັນ ບ່າວຊຽງຊື້ໃຫ້ແຜ່ບັດ. ອໍ ບ່າວຊຽງຊິຊື້ແຜ່ບັດໃຫ້. ໂອ້ ອໍ ເພິ່ນຊື້ມາແລ້ວເນາະ. ໂດຍ ເອົາ ເຊົາເປັນໄຂ້ຄັກເລີຍເນາະ. ໂດຍ ກິນໄດ້ບໍ່ເຂົ້າທ່ຽງອະ? ກິນ ກິນແຫຼະເນາະ. ໂດຍ ນ້ອງເພິ່ນຢາກຊົງນີ້ພີ່ນ້ອງເນາະ ຊົງແບບວ່າຄືຄ້າຍໆຄືທາງຕູ້ພໍ່ເພິ່ນວ່າຊັ້ນຊະເນາະ. ເອົ້າ ເລີ່ມເລີຍນ້ອງເນາະ ທາງອ້າຍກໍຢາກເບິ່ງ ເພື່ອວ່າພາຍພາກໜ້າອ້າຍໄປປ່າໄປເຂົາ ເພາະວ່າຫຼົງປອກຫຼົງປ່າອອກມາບໍ່ໄດ້ ພໍໄດ້ເຮັດໄມ້ພາກນັ່ງວ່າຊັ້ນຊະເນາະ. ນີ້ເດີພີ່ນ້ອງເດີ ທາງບ່າວເຜິ້ງຊິພາເບິ່ງຄັກໆໂລດເນາະ. ຂໍໂທດຂໍອະໄພພີ່ນ້ອງເນາະ. ນີ້ລະ ປຶບ ທາງນອກມັນກໍຊິແທກກ່ອນ ວັດແທກກ່ອນ ໃສ່ເນາະ ວັດແທກວ່າປະມານນີ້ເນາະ. ເອົາເລີນລື່ນອອກມາອີກໄດ້ບໍ່? ລື່ນບໍ່ໄດ້ ຕົວນີ້ຢູ່ເທິງ ຕົວນີ້ຢູ່ເທິງ. ໂດຍ ເອົາ ໂອເຄຄັບ ຕາມວ່ານ້ອງເພິ່ນເລີຍພີ່ນ້ອງເນາະ. ທາງບ່າວເຜິ້ງກໍສົງໄສເນາະ ບໍ່ເປັນຫຍັງເນາະ. ເອົາເລື່ອຍບໍ່ບາດນີ້ ຫຼືເອົາພ້າຕັດເລີຍ? ຕັດເອົາກໍໄດ້. ເອີຍ ຍິ້ມຕະຫຼອດລາວກໍເນາະ. ເອົາ ຕາມຈິງລາວໜ້າຕາດີເດ້ພີ່ນ້ອງເນາະ ໜ້າລາວກໍໂອເຄເລີຍເນາະ. ຜິວພັນຮູບຮ່າງໜ້າຕາລາວກໍບໍ່ໄດ້ມີແປ້ວມີແມງຄືບ່າວເຜິ້ງປານໃດ. ເອົ້າ ປັບ ແລ້ວຄ່ອຍຫຍັບອອກ ຄ່ອຍຊູມມາດີກວ່າ. ປັບ ປັບ ໂອ້ ຈັກບາດເມື່ອກີ້ນີ້? ສີ່ບາດ. ໜຶ່ງ ສອງ ສາມ ສີ່ ຫ້າ. ໂອ້ ແນ່ນອນ ແນ່ນອນ ຄົມອີ່ຫຼີພ້າລາວນີ້ເນາະ. ສ່ວນມາກພ້າທາງບ້ານເພິ່ນຊິເປັນພ້າງໍ ໃຊ້ສາລະພັດຢ່າງພີ່ນ້ອງເນາະ. ໃຊ້ຖາງຫຍ້າກໍໄດ້ ສັບຈຶກເກາະພົວໂລດເນາະ. ໃຊ້ຕັດກ້ວຍກໍດີເນາະ ໃຊ້ຕັດໄມ້ກໍຄັກ. ເອົ້າ ທາງບ້ານອ້າຍນີ້ ໂອ້ ມີນ້ຳອີກເນາະ. ຄັນນ້ຳແບບນີ້ໄດ້ບອກໄມ້ນີ້ ເຮົາກິນໄດ້ບໍ່ນ້ອງ? ຖ້າວ່າໄປປ່າໄປຫຍັງນີ້ ໄດ້. ເບິ່ງ ຂ້ອຍຂໍອະນຸຍາດດົມເບິ່ງເດ້. ມັນກໍບໍ່ໄດ້ມີກິ່ນເດ້ເນາະ ມັນກໍເປັນແບບ ຄືກິ່ນຢາງໄມ້ບໍ່? ບໍ່. ກິ່ນແນວໃດ? ກິ່ນນ້ຳນີ້ກໍບອກໄມ້ເນາະ. ເບິ່ງ ເອົາໄມ້ກ່ອນ. ຫອມໄມ້ເນາະ. ຫອມໄມ້. ເອົາ ຖ້າທາງບ້ານບ່າວເຜິ້ງນີ້ ໄມ້ແບບນີ້ນີ້ ເພິ່ນຊິໄປເຮັດແນວໄລ່ນົກວ່າຊັ້ນຊະ ຄືທາງຝັ່ງໄທຄືກັນພີ່ນ້ອງເນາະ. ເພິ່ນຊິເອີ້ນດິນຫຍັງເກາະ ອັນທີ່ເພິ່ນບົ່ມອາຫານຫັ້ນນະ ບົ່ມໄມ້ ບົ່ມຜົນລະໄມ້ ຫຼືວ່າບົ່ມກ້ວຍຫັ້ນນະ. ດິນ ຫີນຫຍັງເກາະເພິ່ນເອີ້ນນະ ບ່າວເຜິ້ງເອີ້ນບໍ່ຖືກພີ່ນ້ອງເນາະ. ແລ້ວກໍເຮັດແນວໃດຕໍ່ນ້ອງບາດນີ້? ເອົາລອງເບິ່ງດູ ຜ່າບໍ່? ເອົາມີດເຮັດແບບນີ້ໄດ້. ອໍ ສັບ ລອງສາທິດ ສັບໃຫ້ອ້າຍເບິ່ງຢູ່ເນາະ. ມີດ ຜ່າສັບບໍ່ໄດ້. ຕ້ອງຕົວໃດ? ຕ້ອງມີດ. ມີດບໍ່? ໂດຍ ມີດຢູ່ເຮືອນ. ມີດຢູ່ເຮືອນ. ໂດຍ. ໄປເອົາມີດບໍ່? ໂດຍ. ເອົາ ໄປເອົາມີດກ່ອນຊັ້ນເນາະ. ຢາກເຫັນພີ່ນ້ອງເນາະ ຢາກເຫັນເປັນບຸນຕາຄັ້ງໜຶ່ງເນາະ ບໍ່ເຄີຍເຫັນຈັກເທື່ອ ເຄີຍເຫັນແຕ່ເປັນຊື່ເປັນແຜ່ນ. ໂອເຄ ຖ້ານ້ອງເພິ່ນມາຈັກໜ້ອຍໜຶ່ງພີ່ນ້ອງເນາະ. ພຸ້ນ ໄປແລ້ວລາວກໍໄດ້ ເປັນຄົນຂະຫຍັນຂັນແຂງຢູ່ເດ້ພີ່ນ້ອງເນາະ ນ້ອງເພິ່ນນີ້ ຖ້າວ່າມີຄົນພາເຮັດພາສ້າງນີ້ ຖືວ່າໂອເຄເລີຍນ້ອງເພິ່ນນີ້ເນາະ ຕາມເບິ່ງແວວຫູແວວຕາລາວເນາະ. ເປັນຄົນວ່ອງໄວຢູ່ເນາະ. ເອົາ ໄປ ເອົາເນາະ ເອີ ເນາະ ລູກເພິ່ນອຶວ່າຊັ້ນຊະເນາະ ທາງພໍ່ກໍມາຊ່ອຍເມຍຕັກນ້ຳກ່ອນວ່າຊັ້ນຊະ. ເອົາ ຊ່ອຍກັນເນາະນ້ອງເນາະ. ຄັບ ທາງລູກກໍຊິຖອດເສື້ອ. ຂໍອະນຸຍາດແພນກ້ອງໄປທາງອື່ນກ່ອນພີ່ນ້ອງເນາະ ເພາະວ່າເດັກນ້ອຍເພິ່ນຖອດເສື້ອບໍ່ໄດ້ເນາະ ຂໍໂທດຂໍອະໄພນຳຫຼາຍໆ. ໃຊ້ນ້ອງມີດສຳລັບການຜ່າໄມ້ເຈົ້າ ເປັນແບບໃດ? ໃຊ້ປະດິດເອງ ວ່າງ່າຍຊະເນາະ ຂອງທີ່ວ່າເຮົາໃຊ້ແລ້ວ ມັນເບິດຄຸນນະພາບໃນການໃຊ້ງານຈຸດໆນັ້ນແລ້ວ ກໍເອົາມາປະດິດເປັນຢ່າງອື່ນ ກໍຄືໃບຈັກຕັດຫຍ້າວ່າຊັ້ນຊະ ແມ່ນບໍ່ນ້ອງ? ເອົ້າ ບາດນີ້ຈາກຕາມຕິດຊີວິດນ້ອງຫົວແລ້ວ ກໍຊິມາຕາມຕິດຊີວິດນ້ອງອາເຈືອງເນາະ ຫຼືວ່າບ່າວເຈືອງ. ຢາກໄດ້ຊື່ໃໝ່ຢູ່ບໍ່ນ້ອງ? ນະ ມີຊື່ອື່ນອີກບໍ່ເຈົ້າ? ຊື່ ແມ່ນ ບໍ່ ມີແຕ່ຊື່ເຈືອງເນາະ. ໂດຍ ເອົ້າ ພີ່ນ້ອງເນາະ ທາງເມຍເພິ່ນກະ ທາງປ້າລຸງ FC ໄດ້ຕັ້ງໃຫ້ວ່າຊື່ສາວຂວັນເດີເນາະ. ຄັກບໍ່ຊື່ຂວັນນີ້? ຄັກຢູ່ເນາະ. ມັກບໍ່ຊື່ນີ້? ມ່ວນເນາະ ຊື່ຂວັນເນາະ. ໂດຍ ເອົາ ເບິ່ງ ຊິໄປລຸຍຊ່ອຍນ້ອງເພິ່ນກ່ອນພີ່ນ້ອງເນາະ. ຂໍອະນຸຍາດຕັ້ງກ້ອງຈັກບາດກ່ອນ ປັບປັກຄລິບໂລດບາດ. ຄັ້ງແລກຂອງບ່າວເຜິ້ງຄືກັນພີ່ນ້ອງເນາະ ຊິໄດ້ເຫັນແບບວ່າກັນ ເຫັນຄັກໆເລີຍນະ. ຊິບໍ່ລົ້ມຫງອຍຊິລະບາດນີ້ ກ້ອງໄປນີ້. ເອົາ ສັ້ນໆນີ້ພີ່ນ້ອງເນາະ ກ້ອງກໍໄດ້ ຕາມມີຕາມເກີດນີ້ລະ. ຄືຊິບໍ່ໄດ້ຈັບເລີຍແຫຼະພີ່ນ້ອງເນາະ. ຄືຊິໄດ້ອັນ ຈັບກ້ອງໃຫ້ປ້າລຸງເບິ່ງນີ້ແຫຼະ. ໂອ້ ສັ່ນໆໆໆ ຂໍໂທດຂໍອະໄພພີ່ນ້ອງເນາະ. ໂອ້ ສັບແບບວ່າໃຫ້ມັນເປັນລິ້ວເປັນລິ້ວນະພີ່ນ້ອງເນາະ. ເຮົາກໍພໍຊິມອງພາບອອກຢູ່ ແຕ່ວ່າບໍ່ເຄີຍເຫັນເພິ່ນເຮັດຈັ່ງຊີ້ຈັກເທື່ອ. ໄມ້ນີ້ສັບງ່າຍເນາະ. ໂດຍ ທາງບ້ານເຮົາສ່ວນມາກເພິ່ນຊິເອົາເປັນໄມ້ໄຜ່ບ້ານພີ່ນ້ອງເນາະ. ໄມ້ໄຜ່ບ້ານທີ່ວ່າ ຊິວ່າແນວໃດພີ່ນ້ອງ ໄມ້ໄຜ່ບ້ານນັ້ນແຫຼະ. ດຽວບ່າວເຜິ້ງເຫັນ ບ່າວເຜິ້ງຊິແຈ້ງບອກອີກເທື່ອໜຶ່ງເນາະ. ທາງນີ້ບໍ່ຢາກຄ່ອຍເຫັນນຳ ໄມ້ໄຜ່ບ້ານຢູ່ເຈ້ນັ້ນ ຢູ່ເຈ້ນັ້ນພີ່ນ້ອງເນາະ ທາງນັ້ນ. ສັບອີກບາດນີ້ ປັບ ປັບ ເບິ່ງມືເດ້ນ້ອງ. ຄ່ອຍໆໄດ໋ ເຢັນໆ ບໍ່ຕ້ອງຟ້າວ. ເພິ່ນກໍຮູ້ຈັກເຮັດຈັກສ້າງຢູ່ເດ້ພີ່ນ້ອງເນາະ. ເກັ່ງກວ່າບ່າວເຜິ້ງແປດເທື່ອເດ້ນີ້. ບ່າວເຜິ້ງເຄີຍແຕ່ໄປຕາມຖຽງໄຮ່ຖຽງນາແຫຼະຊິເຫັນ. ເອົາ ນັ່ງໃສ່ຄັກໆເດ້ນ້ອງ ເອົາແບບທີ່ຖະໜັດຖະໜັດໂລດເດ້ເນາະ. ເບິ່ງອ້າຍເຂົາຈັບພາບໃກ້ໆ ຄົມພາບຈັກບາດກ່ອນ. ເອົາ ຫັ້ນລະ ອ້າຍຈັບໃຫ້ຢູ່ບໍ່? ເອົາ ສຽງເພິ່ນກໍຊິຄ່ອຍແນວຊັ້ນຊະ. ອັນນີ້ບໍ່ເກີບລຸງເຮີມຊື້ມາໃຫ້ນ້ອງ? ໂດຍ ຊື້ມາໃຫ້ທາງເມຍ ແຕ່ເພິ່ນໃສ່ບໍ່ໄດ້ກໍເລີຍໃຫ້ຜົວ. ໂດຍ ເອົາ ດຽວເບິ່ງຕື່ມອີກພີ່ນ້ອງເນາະ. ອັນນີ້ທາງບ່າວບຸນເພິ່ນເນາະ. ສະບາຍດີບ່າວບຸນ. ສະບາຍດີ. ໂອ້ ເນາະ ເປັນເພື່ອນບ້ານທີ່ດີວ່າຊັ້ນຊະ. ນ້ອງສອນເຮັດຫຍັງເພິ່ນກໍໄປຊ່ອຍໄດ໋ເນາະ. ມາຊ່ອຍບ່າວເຈືອງບໍ່ບັດນີ້? ຊ່ອຍບໍ່ໄຫວເລີຍ ຊ່ອຍບໍ່ໄຫວແລ້ວ. ເອົາເນາະ ສະບາຍ ບໍ່ສະບາຍ ເພິ່ນກໍ ໂອ້ ຄົນບໍ່ສະບາຍຫຼາຍເດ້ພີ່ນ້ອງເນາະ. ເອົາ ໃຜມີຮາກໄມ້ຮາກຢາດີຫຍັງກໍອັນບອກກັນໄດ້ ບ່າວບຸນເນາະ. ເພາະວ່າຮາກໄມ້ຮາກຢາແຊ່ກິນພໍແກ້ຫວັດແກ້ໄຂ້ນີ້ເນາະ. ເອົາ ເຈືອງກຳລັງເຊົາແລ້ວ ບ່າວເຈືອງເຊົາເນາະ. ທາງເມຍລາວກໍເປັນຕໍ່ ຕໍ່ໄປກໍຕໍ່ຕິດລູກບາດນີ້. ໂອ້ຍເນາະ ສົງສານຜູ້ເດັກນ້ອຍພີ່ນ້ອງເນາະ. ຄ່ອຍເດີນ້ອງເດີ. ລະ ເພິ່ນກໍຖືວ່າເກັ່ງພີ່ນ້ອງເນາະ ວ່າຊັ້ນຊະເນາະ. ໃຫ້ອັນຄົນໃນບ້ານນີ້ເຮັດເປັນເກືອບເບິດທຸກຄົນຊ້ຳບໍ່ຈັກອັນນີ້ເນາະ. ເປັນ ເພິ່ນວ່າທາງອັນອ້າຍບ່າວບຸນເພິ່ນເນາະ ເພິ່ນຊິອາຍຸ 20 ກວ່າປີພີ່ນ້ອງເນາະ ຍັງເປັນນ້ອງບ່າວເຜິ້ງຢູ່. ເຮີບ ນີ້ ເອົາແບບຖະໜັດຖະໜັດເລີຍນ້ອງເອີຍເນາະ. ປັບ ປັບ ພ້າລາວຢາກເບົາແດ່ພີ່ນ້ອງເນາະ ເປັນໃບອັນ ໃບເລື່ອຍຕັດຫຍ້າເນາະ ໃບອັນຈັກຕັດຫຍ້າ ເຄື່ອງຕັດຫຍ້າວ່າຊັ້ນຊະ. ຄັນຊິຖິ້ມກໍເສຍດາຍ ເພິ່ນເອົາມາອັນ ລັບຄົມເນາະ ແລ້ວກໍໃສ່ດ້າມ. ນະ ຕົ້ນໂຕລາວນີ້ສະອາດສະອ້າງເບິດພີ່ນ້ອງເນາະ ຜິວພັນລາວ ແຕ່ວ່າມືລາວນີ້ບໍ່ຕ່າງຫຍັງກັບມືບ່າວເຜິ້ງເລີຍ. ຄົນເຮັດວຽກເຮັດງານກໍຊິປະມານນີ້ພີ່ນ້ອງເນາະ. ຖ້າເປັນໄມ້ໄຜ່ບ້ານນີ້ຊິຢາກໜຽວກວ່ານີ້ພີ່ນ້ອງເນາະ ແຮງດີໂຕແກ່ໆຫຼາຍໆປີນະ ພັນເຮົາບໍ່ຢາກເຂົ້າຊ້ຳ. ອັນນີ້ເພິ່ນກໍຖືວ່າເປັນໄມ້ທີ່ແປຮູບໄດ້ງ່າຍໂຕນີ້ເນາະ ແຕ່ວ່າໄມ້ໄຜ່ບ້ານນີ້ແປຮູບໄດ້ຫຼາຍຢ່າງເນາະ ເຮັດຕະກຽບກໍໄດ້ ເຮັດໄມ້ຈິ້ມຟັນກໍດີເນາະ ຈັກສານກໍຄັກ ໄມ້ໄຜ່ບ້ານ ແຕ່ໄມ້ນີ້ນະເຮັດໄດ້ແຕ່ຜ້າກະຈາດເນາະ ເພາະວ່າເປັນໄມ້ເນື້ອເປາະເນາະ ໜຽວ ແຕ່ວ່າເປັນໄມ້ໜຽວ ແຕ່ວ່າເປັນເປາະຫັ້ນນະພີ່ນ້ອງເນາະ ມັນບາງ ເນື້ອບາງວ່າຊັ້ນຊະ. ມັນຄືໄມ້ໄຜ່ໜາເປັນນິ້ວພີ້ ໜານະເນາະ ບາງອັນຍິ່ງແກ່ແຮງໜາ. ເອົາ ໃກ້ແລ້ວແຫຼະພີ່ນ້ອງເນາະ ອີກຈັກໜ່ອຍຊັ້ນນະ. ຕອນແລກເນາະ ບ່າວເຜິ້ງຄິດວ່າທີ່ເຫັນພາກຖຽງຫັ້ນນະ ຄິດວ່າເພິ່ນຜ່າແລ້ວເພິ່ນທຸບໆໆໄປ ຕິວເຕີມັນແຕກໃຫ້ມັນໝຸ່ນຫັ້ນນະເນາະ ທີ່ແທ້ເພິ່ນເຮັດຈັ່ງຊີ້ເນາະ. ເອົາ ຍຸງກໍຫຼາຍເນາະ ກັດຂາຂ້ອຍໝຸ່ນເບິດແຫຼະເນາະ. ເອົາ ລູກເພິ່ນ ເອົາ ທາງເມຍມາເບິ່ງ ພາລູກມາພີ້ກະເບິ່ງຍຸງນຳເນາະ ປີງເອົານຳແດ່ເນາະ ຢ້ານຍຸງກັດລູກວ່າຊັ້ນຊະ. ເອີບ ພ້າເພິ່ນຢາກເບົາວ່າຊັ້ນຊະພີ່ນ້ອງເນາະ ຖ້າໜາກວ່ານີ້ ອັນໜັກກວ່ານີ້ນີ້ ສັບປົວະໆເລີຍ ງ່າຍເລີຍ. ເພິ່ນຊິສັບຕາມບ້ອງເດີພີ່ນ້ອງເດີເນາະ ບ້ອງໄມ້. ພາສາລາວນີ້ເພິ່ນຊິເອີ້ນວ່າໄມ້ຫຍັງນ້ອງນີ້? ຈັກລະ. ບ້ານເຈົ້າໄດ້ເອີ້ນແນວໃດເກາະ? ແກລມ. ແກລມ. ໂດຍ. ເອີ້ນຍາກຊ້ຳພີ່ນ້ອງເນາະ. ພຸ້ນທາງຜູ້ເມຍເພິ່ນກໍມາຢືນໃຫ້ກຳລັງໃຈຢູ່ເນາະ. ຊີ້ແຫຼະ ອັນອາຍຸຍັງນ້ອຍ. ອໍ ແລ້ວກໍມາສັບຕົວນີ້ທີຫຼັງ. ຮຶບ ໂອ້ ສັບງ່າຍເນາະ. ໂດຍ. ອັນໄດ້ສັບຕົວນີ້ກັບຕົວນີ້ງ່າຍ. ເຮົາຕ້ອງສັບ ຕົວນີ້ກ່ອນ ບ້ອງກ່ອນ ຈຶ່ງສັບຕາເນາະ. ເອີຍ ຢ້ຽມ. ໂອ້ ເບິ່ງບ່າວເຜິ້ງຊິລອງເມືອເຮັດລອງເບິ່ງພີ່ນ້ອງເນາະ. ມື້ກ່ອນບ່າວເຜິ້ງເຮັດຕຽງນັ່ງຢູ່ຫຼັງບ້ານເນາະ ໄດ້ແຕ່ໂຄງສ້າງ ແຕ່ວ່າໄປເອົາໄມ້ນີ້ມາແຕ່ໜ້າແມ່ຕູ້ ບໍ່ສາມາດຊິເຮັດເປັນ ກໍເລີຍແບບເອົາໄມ້ອັນນັ້ນມາເຮັດແບບເທພື້ນຊ່ວງໜຶ່ງເນາະ. ເວົ້າເທພື້ນແລ້ວກໍຍັງອັນບໍ່ແລ້ວຢູ່ເດ້ພີ່ນ້ອງເນາະ. ທາງອັນແມ່ເພິ່ນຍັງອັນມີງົບໄປເທພື້ນຢູ່ເນາະ. ພຸ້ນແຫຼະ ແລ້ວເຂົ້າແລ້ວນ້ຳພຸ້ນແຫຼະພີ່ນ້ອງເນາະ. ທາງບ່າວເຜິ້ງເມືອ ເອົາ ເດືອນນີ້ທາງບ່າວເຜິ້ງກໍຊິສູ້ຊົນຈົນຟັງເບິ່ງຮອດສິ້ນເດືອນພີ່ນ້ອງເນາະ. ນີ້ແຫຼະ ກໍຍ້ອນວ່າເງິນຄຳເຮົານີ້ແຫຼະເນາະ ມັນບໍ່ຂຶ້ນ ບໍ່ງອກບໍ່ເງີຍຫຼາຍເນາະ. ກະຊິສູ້ເອົາເນາະ ລອງສູ້ເບິ່ງຈັກຕັ້ງໜຶ່ງເນາະ ໃຫ້ສຸດໆໄປເລີຍຫັ້ນນະເນາະ. ຢູ່ນີ້ກ່ອນ ຢູ່ເຊໂປນກ່ອນພີ່ນ້ອງເນາະ. ວ່າຖ້າເຮົາບືນໃສ່ສຸດໆນີ້ ກຳລັງເຮົາຊິໄດ້ສ່ຳໃດເນາະ ເຮົາຊິມີຄວາມສາມາດສ່ຳໃດເນາະ. ເອົ້າ ຈັ່ງໃດກະສຳຄັນເລີຍກະຢູ່ທີ່ຜູ້ຊົມຫັ້ນລະພີ່ນ້ອງເນາະ. ປ້າລຸງ FC ເບິດທຸກທ່ານເນາະ ຝາກກົດໄລກົດແຊໃຫ້ທາງບ່າວເຜິ້ງເຄີຍຫຼ້ານຳແດ່ ຄອມເມັນມາເນາະ ຢາກໃຫ້ບ່າວເຜິ້ງເຮັດໃນແບບໃດ ຮູບແບບໃດເນາະ. ແນະນຳກັນເຂົ້າມາພີ່ນ້ອງເນາະ. ບ່າວເຜິ້ງກະຜິດໆຖືກໆ ລອງຜິດລອງຖືກໄປຫັ້ນລະເນາະ. ຖ້າວ່າວາຈາໃດບໍ່ສຸພາບເນາະ ຕອບຄອມເມັນບໍ່ຖືກບໍ່ຄວນແນວໃດກະ ຊ່ວຍພິຈາລະນາ ສອນບ່າວເຜິ້ງຕື່ມອີກແດ່ພີ່ນ້ອງເນາະ. ຂໍຄຳປຶກສາອີກຈັກໜ້ອຍຊັ້ນຊະ. ເອົ້າ ໃກ້ຊິແລ້ວແຫຼະພີ່ນ້ອງເນາະ. ທາງບ່າວເຜິ້ງເວົ້າຫຼາຍຈົນອັນຍ້າຍພາບໃຫ້ນ້ອງເພິ່ນ ເພິ່ນສັບຕຳບ້ອງຕຳຫຍັງເພິ່ນນີ້ເນາະ. ເອົາ ດຽວຊິຕັດພາບໄປອີກຈັກໜ້ອຍພີ່ນ້ອງເນາະ. ມື້ອື່ນຊິໄປໃສນ້ອງ? ໄປຕັດໄມ້. ໄປຈັກໂມງມື້ອື່ນ? ປະມານ 7 ໂມງ. 7 ໂມງເຊົ້ານີ້? ໂດຍ. ໂທ້ ໄກບໍ່? ໄກ. ໄປ ອ້າຍໄປນຳໄດ້ບໍ່? ຊິໄປຊ່ອຍແບກໄມ້ກໍຍັງດີ. ໄປໄດ້. ເອົາ ຄັນອ້າຍຕື່ນມາທັນເນາະ. ເອົາ ສັບຕໍ່ນ້ອງ ໃກ້ຊິແລ້ວແຫຼະ. ເອົາ ດຽວໃຫ້ທາງນ້ອງເພິ່ນສັບ ແລ້ວກໍລົມກັນໄປນຳເນາະ ເພື່ອເປັນການບໍ່ເສຍເວລາວ່າຊັ້ນຊະ. ອາຍຸນ້ອຍຮ້ອຍວິຊາວ່າຊັ້ນຊະເນາະ. ເຮັດໄຮ່ກໍເປັນເນາະ ສ້າງກະຕ໊ອບກໍເປັນ ແຕ່ວ່າໃຫ້ເຮົາເຮັດນີ້ກໍຄືຊິມາລົງໂຄງເຄງວ່າຊັ້ນຊະເນາະ ຄືຊິບໍ່ເປັນຮູບເປັນຮ່າງຈັ່ງຊີ້ໄດ໋. ອັນນີ້ກໍເວົ້າຕາມຄວາມຈິງເລີຍແຫຼະພີ່ນ້ອງເນາະ ເວົ້າຕາມເນື້ອຜ້າເລີຍຫັ້ນນະເນາະ. ອັນນີ້ຄັ້ງແລກຂອງນ້ອງອີ່ຫຼີບໍ່ນີ້? ໂດຍ. ແຕ່ເຫັນທາງອັນເພິ່ນເຮັດເນາະ. ໂດຍ. ກໍເລີຍຈື່ຈຳມາ. ເອົາ ບ່າວເຜິ້ງກໍຊິລອງເບິ່ງພີ່ນ້ອງເນາະ. ໂອ້ ຍຸງກັດ. ຍ່າງໄປບໍ່ນ້ອງ? ໂດຍ. ຖ້າວ່າອ້າຍພາຂີ່ລົດຈັກໄປນີ້ ເອົາໄປຈອດໃສໄວ້ໄດ້? ຈັກແຫຼະ ຢ້ານເຮົາໄປຕັດໄມ້ຫຍັງນີ້ ຢ້ານລົດເສຍ. ຍ່າງໄປດີກວ່າເນາະ. ໂດຍ. ຖ້າວ່າເຮົາເອົາລົດນ້ອງຊອນໄປເດຊະ? ລົດນ້ອງຊອນ ໄດ້ບໍ່? ໄດ້. ເອົາ ມື້ອື່ນເຊົ້າຄັນວ່າອ້າຍມາທັນເດີນ້ອງເດີ. ໂດຍ. ເຈົ້າບໍ່ມີໂທລະສັບບໍ່? ພໍໄດ້ໂທຫາອ້າຍແດ່. ບໍ່ມີ. ແລ້ວກັນພີ່ນ້ອງເນາະ. 7 ໂມງເຊົ້າເປະໆໂລດບໍ່? ບໍ່ເລດຂຶ້ນໄປອີກແດ່ບໍ່ ຈັກໜ້ອຍໜຶ່ງ? ໂດຍ. 7 ໂມງເຄິ່ງກໍບໍ່ໄດ້ບໍ່? ເບິ່ງມື້ອື່ນແຫຼະ. ມື້ອື່ນເນາະ. ໂດຍ. ເຂົ້າປ່າເຂົ້າດົງກໍຕ້ອງຕຽມຄວາມພ້ອມພີ່ນ້ອງ ເພາະບອກເພາະແບ່ງ ສາຍຊົງສາຍສາດ ເຊັດເຈົ້າຂອງດີໆ ກ່ອນເດີນທາງເຂົ້າໄປກໍໄດ້ ເສື້ອແຂນຍືດແຂນຍາວ. ເອົາ ລຸ້ນເບິ່ງກັນພີ່ນ້ອງເນາະ ວ່າຈະໃຫ້ບ່າວເຜິ້ງເຂົ້າໄປປ່ານຳນ້ອງເພິ່ນບໍ່ເນາະ. ຖ້າວ່າບ່າວເຜິ້ງຕື່ນທັນເດີພີ່ນ້ອງເດີເນາະ ຄອມເມັນກັນເຂົ້າມາ ຢາກລຸຍປ່ານຳນ້ອງເພິ່ນເນາະ. ແຕ່ວ່າໃຫ້ທາງນ້ອງມາຍ ນ້ອງທາຍເດີພີ່ນ້ອງເດີເນາະ ຍັງກ່ອນ ຍັງກ່ອນເດີພີ່ນ້ອງເດີເນາະ. ເອົາ ສັບຍັງບໍ່ມີຄົນພາໄປ ເພາະອັນຊິໃຫ້ນ້ອງຊອນພາໄປ ທາງປ້າລຸງບອກວ່າຫາ ທາງ FC ບາງຄົນບອກວ່າ ເຮົານັ້ນຈັບຄູ່ໃຫ້ນ້ອງເພິ່ນວ່າຊັ້ນຊະເນາະ. ໂອ້ຍ ຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ຄົນເຮົາຄັນບໍ່ເພິ່ງກັນແລະກັນ ຈັກຊິເພິ່ງຜູ້ໃດພີ່ນ້ອງເນາະ. ເຮົາຊ່ອຍເພິ່ນເນາະ ເພິ່ນກໍຢາກຊ່ອຍເຮົາ ດ້ວຍຄວາມມີນ້ຳຈິດນ້ຳໃຈຕໍ່ກັນຫັ້ນແຫຼະເນາະ. ບໍ່ແມ່ນວ່າເຮົາວ່າ ເອີຍ ນ້ອງ ອັນເຈົ້າຕ້ອງມັກຜູ້ນີ້ເດີ ເຈົ້າຕ້ອງຮັກຜູ້ນີ້ເດີ ອັນນັ້ນບໍ່ແມ່ນພີ່ນ້ອງເນາະ. ເຮົາບໍ່ໄດ້ມີຄວາມຄິດ ຫຼືວ່າຊິນຳສະເໜີໃຫ້ເນາະ ມີແຕ່ FC ເພິ່ນຄອມເມັນກັນຊື່ໆເນາະ. ແຕ່ທາງນ້ອງເພິ່ນມີຫົວຄິດຫົວອ່ານເອງເພິ່ນຫັ້ນນະເນາະ ຫົວຈິດຫົວໃຈມັກໃຜມັກເພິ່ນ ກໍສຸດແລ້ວແຕ່ນ້ອງເພິ່ນພີ່ນ້ອງເນາະ. ເອົາ ເວົ້າກັນຫຼາຍ ຢາຍກັນຫ່າງພີ່ນ້ອງເນາະ. ໃກ້ຊິແລ້ວແຫຼະ ອົດເອົາອີກຈັກໜ້ອຍພີ່ນ້ອງເນາະ. ແລະໃກ້ຊິສຳເລັດແລ້ວເນາະ ກໍຄືຊິມອງພາບອອກພີ່ນ້ອງເນາະ. ທັບປົກແລ້ວກໍຊິຜ່າຊີກໜຶ່ງລົງໄປ. ເອົາ ໄດ້ກະລຸ້ນເບິ່ງນຳກັນອີກ. ຍັງໂຕນີ້ບາດ ລຳບາກ ມີດເບົາ ມີດບໍ່ຢາກຄົມປານໃດເນາະ. ຂ້ອຍລັກລູບເບິ່ງແລ້ວ ລາວວາງໄວ້ຢູ່ຄົກຕອນລາວອັນຕັກນ້ຳໃຫ້ລູກລາວນະ ບໍ່ຢາກຄົມປານໃດວ່າຊັ້ນຊະ. ເບິດລິດໜຶ່ງແລ້ວເລືອດຂ້ອຍນີ້ ຍຸງກິນນີ້ ເບິດລິດໜຶ່ງລະ. ໃກ້ແລ້ວພີ່ນ້ອງເນາະ ຈະຕ້ອງຈຸດໄຟໜ້ອຍເນາະ ມື້ໜ້າເດີ. ແຕ່ວ່າຈະມີເສດຂີ້ເຫຍື້ອຂີ້ເຫຍື້ອແລ້ວກອງໄວ້ໃນຈຸດໃດຈຸດໜຶ່ງກໍໄດ້ ຈຸດນີ້ເດ້ ທາງຫຼັງກໍຈຸດຢູ່ ຫາກບໍ່ ຍຸງບໍ່ໄປໃສເນາະ. ຍຸງບໍ່ກິນເຈົ້າບໍ່ ອັນບ່າວບຸນ? ກິນແລ້ວ ມັນຊິບໍ່ກິນ. ເອີ ກິນຢູ່ເນາະ ລາວກໍໄດ້. ເອົາ ເອົາ ໃກ້ຊິແລ້ວແລ້ວ ອົດເອົານ້ອງລະ ອົດ ຂ້ອຍນີ້ອົດເອົາ ມືດເຂົ້າ ມືດເຂົ້າພີ່ນ້ອງເນາະ ໂທລະສັບບໍ່ເພິ່ງກັນ ມັນເດ້ ໃກ້ແລ້ວ ໃກ້ແລ້ວ ໄມ້ອັນນີ້ຢາກເປັນອັນບາງໆຢູ່ເນາະ ປະມານເຊັນໜຶ່ງເນາະ. ນີ້ເດ້ ພໍຊິມອງພາບອອກ ຂ້ອຍກໍຄືຊິໄດ້ວິຊາໃໝ່ແລ້ວບາດນີ້ເດີ. ຊິມາໂຊໃຫ້ແມ່ນ້ອງອິນເຕີເບິ່ງກ່ອນບາດນີ້ເນາະ. ທາງອ້າຍບຸນເພິ່ນນັ້ນ ທາງບ່າວບຸນເພິ່ນຫົວຂວັນຂ້ອຍພີ່ນ້ອງເນາະ. ຊິເຮັດໄດ້ບໍ່ລາວວ່າແຫຼະເນາະ. ກໍຄືຊິໄດ້ຢູ່ດອກພີ່ນ້ອງເນາະ. ໄມ້ໄຜ່ບ້ານມັນຢາກໜາແດ່ພີ່ນ້ອງເນາະ ແລ້ວກໍໜຽວກວ່ານີ້. ອໍ ໂຕຍຸງກັດ ຍຸງກັດ ຍຸງກັດ ຍຸງກັດ. ມັນບໍ່ບາດມືເລີຍ. ໂອ້ ບາດມືງ່າຍເດ້ໄມ້ນີ້ເນາະ. ນີ້ຫັ້ນເດ້. ໃສ່ປິ່ນໜ້າມາເບິ່ງຢູ່ຫັ້ນ. ໂອ້ ເນາະ. ເອົາ ເອົາ ລອງອັນເຮັດໄດ້ຕໍ່ບາດນີ້ ຟາດເລີຍບໍ່ ຫຼືວ່າເຊາະ? ອໍ ເຊາະຕິວກ່ອນ ເຊາະຕິວຂ້າງລ່າງກ່ອນນີ້ເດ້. ເນາະ. ເອົາ ຂ້ອຍຊິມາລອງເມືອອັນໂຊວິຊານີ້ໃຫ້ທາງແມ່ນ້ອງອິນເຕີເບິ່ງ ຢືມເລີຍເດີ. ແລ້ວຂ້ອຍຊິເອົາມາອ້າງເຈົ້າເນາະ ຂ້ອຍຊິຖ່າຍໄວ້ແລ້ວມາອ້າງເຈົ້າ. ອັນນີ້ລູກຫຼານລາວກໍໂດຍເນາະ. ບໍ່ຕ້ອງສັ່ນເພິ່ນຫຼາຍກໍໄດ້ເນາະ. ປະເພິ່ນຢູ່ທຳມະດາເນາະ. ນ້ອງຂວັນເພິ່ນມີຈອມໃນທາງໜ້າເດ້ເນາະ. ທາງປ້າລຸງເລີຍວ່າຢາກໃຫ້ຊື່ອັນຂວັນເນາະ ແຕ່ໃຫ້ຊື່ແມ່ເພິ່ນຊື່ຂວັນເນາະ. ນ້ອງອັນ ເປັນຫຍັງເກາະ ພະລັກ ພະລັກ ພະລັກເດີພີ່ນ້ອງເນາະ ພະລັກ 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 ນ້ອງພະລັກ ເທບພະລັກນະ. ເອົາ ຍຸງກັດຂ້ອຍ. ໃສ່ນ້ອງ ຍັງອີກສົ້ນໜຶ່ງບາດນີ້. ຕະປອກຕະປູເນາະ ກະມີແລ້ວເນາະ ທາງບ່າວຊຽງເພິ່ນຊົດຊ່ວຍທາງນ້ອງເພິ່ນເນາະ. ຜ້າບັດກະມີແລ້ວ. ຫຼັງຄາກະຊິໃຊ້ຜ້າບັດບໍ່ນ້ອງ? ຫຼັງຄາເກົ່າ. ຮະ? ສັງກະສີເກົ່າ. ອໍ ສັງກະສີເກົ່າມີບໍ່? ໂດຍ ມີ. ອໍ ພໍດີພີ່ນ້ອງເນາະ ເພິ່ນຕຽມໄວ້ຢູ່ພຸ້ນ ຢູ່ພຸ້ນ ທາງເຮົາຍ່າງມາເມື່ອກີ້ນີ້ເນາະ. ເອົາ ຊິປະມານນີ້ພີ່ນ້ອງເນາະ. ເນາະ. ນີ້ເດ້ ຄັກບາດນີ້. ມັນບໍ່ບາດກົ້ນບໍ່? ທຳມະດາເນາະ. ເຮົາ ດົນແລ້ວມັນບໍ່ບາດ. ອໍ ຕອນແລກໆນີ້ບາດຢູ່ເນາະ. ໃຫ້ລະວັງເອົາເນາະ. ເອົາ ພີ່ນ້ອງເນາະ ກະໃຊ້ທຳມະຊາດ ຖືວ່າໃຫ້ໄດ້ມາກທີ່ສຸດເນາະ. ເອົາ ອັນນີ້ພີ່ນ້ອງເນາະ ເປັນພາກເດີພີ່ນ້ອງເດີເນາະ. ທາງບ່າວເຜິ້ງກະຮູ້ວິທີເຮັດແຫຼະ. ດຽວຊິເມືອໂຊຝີມືໃຫ້ທາງແມ່ນ້ອງອິນເຕີເບິ່ງ. ຈັກຂ້ອຍຊິເຮັດຫຍັງ ເຮັດຕຽງບໍ່ເນາະ. ບໍ່ເຄີຍສຳເລັດຈັກເທື່ອເນາະ. ເອົາ ບາດນີ້ໄດ້ມາຝຶກວິຊາໃໝ່ແລ້ວ ກະຊິລອງເບິ່ງພີ່ນ້ອງເນາະ. ເອົາ ຄັນຊັ້ນທາງອ້າຍຂໍຕົວລ່ຳລາກ່ອນເດີສະນ້ອງເດີເນາະ. ສະບາຍດີ. ໂດຍເນາະ. ເອົາ ຂໍອາຕຶ້ມຄືນແດ່. ເອົາ ໄປກ່ອນເດີນ້ອງເດີເນາະ. ສະບາຍດີເຈົ້າ. ເນາະ ທາງຜູ້ເປັນເມຍກໍໃຫ້ກຳລັງໃຈຜົວ. ຕີງນີ້ເດີ ເດີ ຍຸງກິນລູກເຈົ້າເນາະ ເນາະ. ເອົາ ໄປ ໄປແນວຕັ້ງແຕ່ ເອົາ ໄປກ່ອນພີ່ນ້ອງເນາະ. ໄປ ເອົາ ໄປພີ່ນ້ອງເນາະ ກໍຊິໄດ້ກັບອອກເນາະ. ທາງບ່າວບຸນກັບທາງລຸງກໍພຸ້ນແຫຼະ ຢູ່ບ້ານໜອງຫົວເນາະ. ທາງເຮົາກໍມຸ່ງໜ້າເຂົ້າມາອັບເດດບ້ານຊ່ອງເຮືອນຊານຂອງນ້ອງອາຈຽງກັບນ້ອງຂວັນວ່າຊັ້ນຊະເນາະ. ນີ້ແຫຼະ ອັນຖະໜົນສັນຈອນໄປມາເພິ່ນກໍໄດ້ເປັນສະພານຂ້າມໄມ້ລຳດຽວເລີຍເນາະ. ເປັນຄອງນ້ຳໄຫຼລົງມາພີ່ນ້ອງເນາະ ຕາມນີ້. ເອົ້າ ມື້ອື່ນເດີພີ່ນ້ອງເດີເນາະ ບ່າວເຜິ້ງ ຖ້າວ່າຕື່ນມາທັນຊິໄດ້ຕຽມພ້ອມໄປກັບບ່າວອາຈຽງເພິ່ນເນາະ. ຄອມເມັນມາພີ່ນ້ອງເນາະ. ມື້ອື່ນເຊົ້າ 7 ໂມງ ຫຼືວ່າ 7 ໂມງເຄິ່ງເນາະ. ຖ້າວ່າໄດ້ໄປແທ້ໆ ກໍຊິຂໍຢືມລົດນ້ອງຊອນເຕີມນ້ຳເມືອກນ້ຳມັນໃຫ້ເພິ່ນເນາະ. ລົດຂ້ອຍໄປບໍ່ໄດ້ວ່າຊັ້ນຊະເນາະ. ເອົ້າ ພົບພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ກໍມືດແຫຼະເນາະ ມືດໜ້າອັນ ຟ້າກໍມືດ ໜ້າກໍມືດເຂົ້າກັນ ບາດນີ້ເຮັດອຶຄືຢູ່ເນາະ. ເອົາ ສຳລັບຄລິບນີ້ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ພົບພໍ້ກັນຄລິບໜ້າເນາະ. ສະບາຍດີຈ້າ ໄປລະ. ອັນນີ້ກໍສະໜາມຕະກໍ້ ຕະກໍ້ເພິ່ນກໍບວບເບິດພີ່ນ້ອງເນາະ. ຕະກໍ້ກໍບວບຈົນເບິດແຫຼະເນາະ. ເບິ່ງ ເງິນຄຳຊື້ມາໃຫ້ໃໝ່ໃຫ້ມັນແລ້ວເສຍເນາະ ລູກໜຶ່ງທີ່ຕະກໍ້ນີ້. ເອົາ ໄປພີ່ນ້ອງເນາະ ພົບພໍ້ກັນຄລິບໜ້າ ຄລິບນີ້ລາແລ້ວເນາະ. ສະບາຍດີຈ້າ.